ມາທ່ຽວສະຫວັນນະເຂດເດີ. ມື້ນີ້ຖືວ່າເປັນໂອກາດດີທີ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ໄດ້ຮ່ວມກັບກຸ່ມບໍລິສັດທ່ອງທ່ຽວ ຈັດກິດຈະກຳທັດສະນະວົງຈອນການທ່ອງທ່ຽວຂອງແຂວງສະຫວັນນະເຂດ, ໂດຍສະເພາະກໍແມ່ນກິດຈະກຳສາມໄຫວ້ ສີ່ເບິ່ງ ຫ້າຊົມ. ແລະ ພິເສດສຸດຄືໃນມື້ນີ້ ສື່ມວນຊົນຈາກຫຼາຍພາກສ່ວນ, ບໍ່ວ່າຈະເປັນວິທະຍຸ, ສື່ຈາກໂທລະພາບ, ສື່ຈາກໜັງສືພິມ ແມ່ນໄດ້ເຂົ້າຮ່ວມ ຫຼືວ່າຕິດຕາມການນຳສະເໜີຂ່າວກ່ຽວກັບແຫຼ່ງທ່ອງທ່ຽວຕ່າງໆ ເພື່ອໃຫ້ບັນດາທ່ານຜູ້ຊົມໄດ້ຕິດຕາມຮັບຊົມກັນຢ່າງກວ້າງຂວາງ. ສຳລັບກິດຈະກຳສາມໄຫວ້ ກ່ອນອື່ນໝົດກໍຄືໄດ້ໄປນະມັດສະການພະທາດອີງຮັງ ເຊິ່ງເປັນພະທາດທີ່ເກົ່າແກ່ສັກສິດ ແລະ ເປັນມິ່ງຂວັນຂອງພໍ່ແມ່ປະຊາຊົນຊາວແຂວງສະຫວັນນະເຂດ ກໍຄືຊາວພຸດທະສາສະນິກະຊົນທັງຫຼາຍ. ທາດອີງຮັງເປັນພະທາດທີ່ສັກສິດ ແລະ ຄວນແກ່ການສັກກາລະບູຊາ ເນື່ອງຈາກວ່າພະທາດອົງນີ້ເປັນສະຖານທີ່ເກັບມ້ຽນກະດູກສັນຫຼັງຂອງພະພຸດທະເຈົ້າ ແລະ ທາດແຫ່ງນີ້ຍັງໄດ້ຂຶ້ນທະບຽນເປັນມໍລະດົກແຫ່ງຊາດ. ທາດອີງຮັງແມ່ນໄດ້ຖືກສ້າງຂຶ້ນປະມານປີຄຣິສຕະສັກກະລາດ 500 ໂດຍພະເຈົ້າມະລຸກຂະນະຄອນ ເພື່ອເປັນອະນຸສອນສະຖານທີ່ຄັ້ງໜຶ່ງພະພຸດທະເຈົ້າໄດ້ເຄີຍມາປະທັບພັກຜ່ອນ ແລະ ສັນເຂົ້າຢູ່ກ້ອງຕົ້ນຮັງ, ພ້ອມທັງໄດ້ນອນພັກຜ່ອນໂດຍອີງຕົ້ນຮັງ ແລະ ນີ້ກໍແມ່ນສາເຫດທີ່ພາໃຫ້ເອີ້ນວ່າທາດອີງຮັງ. ເຊິ່ງງານບຸນສະເຫຼີມສະຫຼອງພະທາດອີງຮັງ ແມ່ນຈະໄດ້ຈັດຂຶ້ນໃນລະຫວ່າງເດືອນພະຈິກ ອີງໃສ່ເດືອນລາວຂອງທຸກໆປີ. ສ່ວນໄຫວ້ທີສອງ ກໍຄືໄຫວ້ພະທາດໂພນ ເມືອງໄຊພູທອງ. ພະທາດນີ້ໄດ້ຖືກສ້າງຂຶ້ນລະຫວ່າງປີຄຣິສຕະສັກກະລາດ 557 ຫາ 700 ເຊິ່ງມີປະຫວັດຄວາມເປັນມາກ່ຽວເນື່ອງກັບພະພຸດທະເຈົ້າ. ເປັນພະທາດທີ່ມີຄວາມສັກສິດ ແລະ ມີປະຊາຊົນຊາວພຸດຈາກຫຼາຍທິດໄດ້ມານະມັດສະການຂໍພອນ, ຂໍຄວາມເປັນສິລິມົງຄຸນແກ່ຕົນເອງ ແລະ ຄອບຄົວ. ງານບຸນສະເຫຼີມສະຫຼອງພະທາດໂພນ ຈັດຂຶ້ນໃນມື້ເພັງຂອງເດືອນກຸມພາ ຫຼື ເດືອນ 3 ລາວ, ພ້ອມໆກັບບຸນນະມັດສະການພະທາດສີໂຄດຕະບອງ ແຂວງຄຳມ່ວນ ແລະ ພະທາດພະນົມ ນະຄອນພະນົມ ແຫ່ງລາຊະອານາຈັກໄທ. ແລະ ໄຫວ້ອັນທີສາມ ແມ່ນໄຫວ້ຫໍໄຕປິດົກ ບ້ານໜອງລຳຈັນ ເມືອງຈຳພອນ. ຫໍໄຕປິດົກແມ່ນເຮືອນຊົງລາວບູຮານທີ່ມີຄວາມເກົ່າແກ່ ແລະ ໄດ້ຖືກສ້າງຂຶ້ນປະມານ 200 ປີກ່ອນ. ຫໍໄຕປິດົກແມ່ນໃຊ້ເປັນສະຖານທີ່ເກັບຮັກສາໜັງສືຜູກໃບລານກ່ຽວກັບສາສະໜາ, ເຊິ່ງໄດ້ຖືກຂຽນເປັນພາສາບາລີສັນສະກິດ, ພາສາຂະເໝນ ແລະ ຂຽນເປັນຕົວໜັງສືທຳ, ປະກອບມີ 361 ເລື່ອງ ທີ່ຖືກບັນທຶກໄວ້ໃນໃບລານຈຳນວນ 4000 ຜູກ. ຫໍໄຕປິດົກແຫ່ງນີ້ແມ່ນໄດ້ເກັບຮັກສາໜັງສືຜູກໃບລານຫຼາຍກວ່າແຫ່ງອື່ນໆໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໜັງສືໄດ້ຖືກເກັບຮັກສາໄວ້ເປັນຢ່າງດີໂດຍຄູບາ, ຈົວ ແລະ ປະຊາຊົນພາຍໃນທ້ອງຖິ່ນ ແລະ ຍັງເປັນສ່ວນໜຶ່ງຂອງວັດບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດອີກດ້ວຍ. ທ່ານຜູ້ຊົມ, ນີ້ກໍແມ່ນກິດຈະກຳສາມໄຫວ້ ຄືໄຫວ້ພະທາດອີງຮັງ, ວັນທັງ, ພະທາດໂພນ, ມົນຂັງ, ຫໍໄຕປິດົກ. ສ່ວນສີ່ເບິ່ງຫ້າຊົມຈະມີຫຍັງແດ່, ໄວ້ໂອກາດໜ້າພວກເຮົາຈະນຳສະເໜີໃໝ່. ກ່ອນຈາກກັນ, ຂ້າພະເຈົ້າຂໍເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວແຂວງສະຫວັນນະເຂດຂອງພວກເຮົາ, ຮັບຮອງໄດ້ວ່າທ່ານຈະບໍ່ຜິດຫວັງ. ມາ ມາທ່ຽວສະຫວັນນະເຂດເດີເຮີ້ຍ.